ກ້ວຍປີ້ງໃສ່ກະທິ. ເປັນຄົນທີ່ມັກກິນກ້ວຍເນາະ ແຕ່ແນວໃດຫັ້ນນະ ເຖິງຈະກິນເທົ່າໃດ ມັນກະບໍ່ທັນ ແບບ ມັນມີຄວາມວ່າສຸກໄວໂພດຫັ້ນນະ ເຮົາກະກິນບໍ່ທັນແມ່ນບໍ່? ຄິດວ່າຫຼາຍບ້ານກະຈະເປັນຄືກັນ ແຕ່ດ້ວຍຄວາມວ່າເຮົາກະບໍ່ຢາກຖິ້ມຂອງເດ ກະມາໃຊ້ວິທີນີ້ເອົາ ທັງແຊບ ແລະກະແຊບກວ່າກິນກ້ວຍທຳມະດາອີກເນາະ ແລະເຊື່ອວ່າເຮັດແບບນີ້ກໍຈະໝົດໄວແນ່ນອນ. ຂໍບໍ່ຝອຍຫຼາຍ ໃຜຢາກເຮັດຕາມນຳເອົາໄປເຮັດເບິ່ງເດີ. ອົບນີ້ນະ ເຮົາຈະອົບສອງຮອບເນາະ ຈະເປັນເຕົາປີ້ງ ຫຼືວ່າຈະເປັນເຕົາຖ່ານກະໄດ້ເດີ ແລ້ວແຕ່ອັນຄົນສະດວກຫັ້ນນະ ເຮັດແນວໃດກະໄດ້ໃຫ້ມັນມີຄວາມອ່ອນ ແລ້ວກະມີສີແບບໄໝ້ນິດໆ ພໍໃຫ້ມັນໄດ້ກິ່ນຫອມ. ເຕົາແຕ່ລະບ້ານຄືວ່າເນາະ ກະຈະບໍ່ຄືກັນ ແຕ່ທາງນີ້ນະຈະອົບສອງເທື່ອ ຄືເທື່ອໜຶ່ງນີ້ແມ່ນຈະໃຊ້ຢູ່ອຸນຫະພູມ 200 ອົງສາ 15 ນາທີຫາ 20 ອີກຮອບທີສອງແມ່ນຈະໃຊ້ 15 ນາທີ ຢູ່ທີ່ 190 ອົງສາ. ທາງນີ້ກະບໍ່ໄດ້ຕຽມອຸປະກອນຫຍັງເນາະ ຄັນເຮົາມີຖົງເຮົາກະເອົາມາຮອງແນວນີ້ແຫຼະ ແລ້ວກະໃຊ້ຂຽງ ຫຼືອີ່ຫຍັງກະໄດ້ ເປັນອັນຈານອີ່ຫຍັງກະໄດ້ທີ່ມີຢູ່ໃນເຮືອນ ພໍໃຫ້ມັນໄດ້ແບບຮູບຊົງແບບແປະໆແນວນີ້ເນາະ. ຢາກຈະໄດ້ໜາ ເຮົາກະບໍ່ຕ້ອງເນັ້ນແຮງ ຖ້າເຮົາຢາກໄດ້ບາງແບບນີ້ ເຮົາກະເນັ້ນພໍດີເນາະ. ຖ້າວ່າເຮົາບໍ່ໃສ່ຖົງຮອງນີ້ມັນຈະຕິດໄດ໋. ຫຼັງຈາກນັ້ນກະມາເຮັດນ້ຳໜ້າກະທິ ອັນນີ້ຈະເປັນນ້ຳກະທິສົດ ແລ້ວກະຈະມີນ້ຳຕານໝາກພ້າວ ໃຊ້ນ້ຳຕານໝາກພ້າວຈະຫອມກວ່ານ້ຳຕານທຳມະດາເດີ. ແລ້ວຫຼັງຈາກນັ້ນເຮົາກະໃສ່ລົງທ້າຍແມ່ນໃບບົ່ວນັ້ນແຫຼະ ໃຫ້ມັນມີຄວາມຫອມ. ໃຜບໍ່ຢາກໃສ່ກະບໍ່ມີບັນຫາເດີ ກະແຊບໄດ້ຄືກັນ. ກ້ວຍນະມັນຈະສຸກແບບມີຄວາມຫວານຢູ່ແລ້ວ ແຕ່ວ່າໂຕເນື້ອ ນ້ຳກະທິເນາະ ລືມບອກໄປວ່າເຮົາຕ້ອງໃສ່ເກືອນິດໜຶ່ງ ຖ້າວ່າບໍ່ຢາກໃຫ້ມັນຫວານເກີນໄປ. ພິເສດເວລາທີ່ເຮົາໃສ່ຫອມບົ່ວໃບລົງໄປນະ ມັນມີຄວາມຫອມຍິ່ງກວ່າເກົ່າອີກ. ລອງນຳເອົາໄປເຮັດກິນເບິ່ງເດີ.